ນີ້ແຫຼະສາຍາເພິ່ນ ຄັນວ່າເລື່ອງໄປນຳນ້ຳນີ້ ພັນປາດຸກ. ໂອ້ ເຮັດຕົກປຸກໂລດ ເອົ້າ ອີຫຍັງ ປາຫຼາຍເຕັມໂຕກະ ອັນນັ້ນບໍ່ເກງໃຈເນາະ ອັນນັ້ນຖາກກັນ ໂພດລະເລ ເຈາະເສີຍເນາະ ບໍ່ໄດ້ວຸ່ນວາຍ ບໍ່ໄດ້ວຸ່ນວາຍ. ເຮັດຈັ່ງໃດ ໂອ້ ມາເຮັດພຸ້ນ ອັນນັ້ນໂຕແລ່ນ ນີ້ ມັນຍ້າຍຂາເລີຍ ເອົາລົງເລີຍ ຮຽບຮ້ອຍ ດຶງລົງມາລູກພີ່ ລົງມາລູກພີ່ ເຈົ້າຢ່າຂຶ້ນແນວນັ້ນ ຍ່າງຢຽບ ມັນຊິຫຼຸດ ນີ້ໆ ມັນບິນຢຽບຢູ່ນີ້ ໂອ້ ນີ້ ຟາດເລີຍນະ ນີ້ ສາມ ເອົາ ເຮັດຈະໄດ້ກິນຊະເລີຍ ປົນ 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 ສານອາຫານແຫ້ງເຮົາ ເອົາ ນ້ອຍໆ ເຍົາະ ລຸຍ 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 ລຸຍ. ສະບາຍດີຕອນເຊົ້າທຸກຄົນ ບໍ່ໄດ້ໄປທາງໃດນຳຕອນເຊົ້ານີ້ ບໍ່ໄດ້ໄປລັດໄປຫຍັງ ມັນບໍ່ມີບ່ອນຊິໄປນະ ມີແຕ່ພານມອງກັບອັນນັ້ນ ພານບິນເພິ່ນໄປແຕ່ເຊົ້າ ເພິ່ນພານປາດຸກກະພະຍາຍາມເບັດ ມີແຕ່ຊິພານ້ອງໝາເລາະຫັ້ນແຫຼະມື້ນີ້ນີ້ທຸກຄົນ ຈັກຈະໄດ້ແຫຼະນ້ອງໝາເຮົານີ້ ສອງຄືນສາມມື້ນີ້ແຫຼະ ຄັນຊິອັນນັ້ນກະຟັງເບິ່ງມື້ນີ້ແຫຼະທຸກຄົນ ຮູ້ກັນໃນມື້ນີ້ແຫຼະ ໝານບໍ່ໝານກະ ທົນແຕ່ເຮົາແຕ່ກະແຕນະ ໂອ້ຍ ໝາເຮົານີ້ ມັນເຮັດແຕ່ກັບກະແຕຫຼາຍ ພານປາດຸກເພິ່ນຄ້າງໝໍ້ເຂົ້າໄວ້ ຈະໄດ້ລົງມາແຕ່ພຸ້ນ ໝໍ້ເຂົ້າຈະຕົກຂວ້ຳ ໂອ້ຍ ພານປາດຸກເຮັດວຽກແລ້ວພຸ້ນ ສະຖີບ ໄດ້ເດ້ ພານປາດຸກໄປຢາມເບັດນີ້ເຫິງແລ້ວເດ້ ພານປາດຸກ ນະເບົາ ໂອ້ຍ ເອົາເມັດ ເບິ່ງຊິໄປນຳກ່ອນ ເບັດພານປາດຸກຫຼັງນີ້ຖືກເລີຍທຸກຄົນ ຈັກຖືກອີ່ຫຍັງແຫຼະ ຕຶດໆໆໆນະ ໂອ້ ຍັງບໍ່ຫຼຸດທຸກຄົນ ຕ້ອງຄ່ອຍໆ ຕ້ອງ ໂອ້ຍ ຫຼຸດອີ່ຫຼີ ສາຍຂາດ ໂອ້ຍ ເສຍດາຍເດ້ ເຮົາຊິດຶງຂຶ້ນແຮງໆ ໂອ້ຍ ໄດ້ເກາະຖົງໂຕນີ້ ໜາຍເດ້ທຸກຄົນ ບັກໃຫຍ່ມັນ ຄືຊິແມ່ນປາດຸກນະ ເສຍດາຍ ໂອ້ຍ ສາຍມັນຂາດໂພດ ມັນອ່ອນໂພດ ຂອງພານ ສາຍມັນເກົ່ານະ ໂອ້ຍ ໄປນຳເຈົ້າຂອງເພິ່ນກ່ອນ ເຈົ້າວ່າໄປທາງໃດ? ເອົາແລ້ວ ບໍ່ເຫັນລາວນະ ນະເບົາ ນະເບົາ ພານປາດຸກ ໂອ້ ຫຼືວ່າໄປທາງໃດ? ໂອ້ ເບັດຈະຖືກປາດຸກຫົງຢາ ດຶງຂຶ້ນມັນຫຼຸດ ເຊືອກມັນຂາດ. ຖືກຈັກໂຕແຫຼະ? ຮະ? ຖືກໂຕດຽວ. ໂອ້ຍ ປ່ຽນເຊືອກໃໝ່ເດີ ເຊືອກມັນເຂົ້າ ເຊືອກມັນດອກແລ້ວ. ຮະ? ມັນຂອງຫັ້ນແຫຼະ. ໂອ້ຍ ຂອງເຂົາກໍຄ່ອຍປ່ອຍມັນອອກເອງ. ມັນບໍ່ຮູ້ວ່າມັນຂອງກັບຖົງຢາງ ຖົງຢາງດຳ. ໂອ້ຍ ໄປດຶງ ເພາະວ່າມັນໜັກ ຖົງຢາງມັນມີໜາມ. ໂອ້ຍ ເຂົາວ່າ ແມ່ນແຫຼະ. ໃສ? ນີ້ແຫຼະຢູ່ນີ້ ໂອ້ ຖືກໂຕໜຶ່ງວະ. ເອີ ແລ້ວມັນຊອກໂຕດູດິ. ໂອ້ ເດັກກໍບໍ່ຍັງ. ໂອ້ ລະດັບຕົວະ. ເອົາ ງຽງມັນອອກແລ້ວບັດນີ້. ອອກແລ້ວ. ໂອ້ ມັນຈະລະດັບຫຍັງວະ? ກູ້ເລີຍວ່າຫັ້ນເບັດ. ເຮີ້ຍ ກູ້ເດີ ຄືຈະໄດ້. ໂອ້ ໃຫຍ່ເນາະ ບໍ່ອອກດອກ. ຫຼຸດໂຕໜຶ່ງ. ໂອ້ຍ ວ່ານຳເຈົ້າແລ້ວ ບໍ່ເຫັນມາຈັກເທື່ອ. ເອີ ເກັບຜັກນ້ຳ. ເບິ່ງດູປາຄໍ່ນີ້ ບ່ອນເຂົາຍິງມື້ຄືນນີ້ ເຫັນບໍ່? ຫຶ ນ້ຳໃນນີ້ຫັ້ນ ບໍ່ວ່າຄວາມເລິກຫັ້ນ ປະມານ 20 ແມັດໂຕນີ້. ວັງໃນນີ້ນະ ເພາະມັນເປັນຮ່ອງນ້ຳ ມັນໂຕນລົງມາແລ້ວມັນເຊາະລົງ ມັນເລິກປະມານ 20 ແມັດທຸກຄົນ. ໄດ້ຍິນແຕ່ໝູ່ເວົ້ານຳ ຄົນໃນບ້ານຄຳເຕີຍເວົ້າ ແລ້ວກໍຫຼາຍໆຄົນເວົ້າ ມັນເລິກ ມັນເລີຍເຮັດໃຫ້ປາຢູ່ນີ້ຫັ້ນ ໃຜກໍເອົາມັນບໍ່ໄດ້ທຸກຄົນ ເອົາໄດ້ກໍເອົາໄດ້ສ່ວນໜ້ອຍນະ. ແລ້ວກໍການອັນນັ້ນທີ່ເຮົາເບິ່ງນີ້ ມອງອີ່ຫຍັງເຂົາກໍບໍ່ໄດ້ໃສ່ນະທຸກຄົນ ບໍ່ເຫັນລັກມອງນະ ເຂົາບໍ່ຄ່ອຍໄດ້ໃສ່. ແລ້ວກໍປາສູດປາຫຍັງນະ ເຫັນມັນໄປໃນນີ້ເປັນແຜ່ນເປັນແຜ່ນເລີຍທຸກຄົນ ໄປເປັນໝູ່ເປັນໝູ່ເລີຍ ປາສູດປາຂາວ ພວກປາ ເຮົາເລາະເຫຍື່ອມື້ຄືນນີ້ ປາຂີ້ກະເພີແຖວຮິມນະ ໂອ້ຍ ທຸກຄົນ ມີແຕ່ໂຕໃຫຍ່ໆນະ. ຂໍ້ເສຍມັນກໍຄືກະປີງນີ້ຫຼາຍອີ່ຫຼີ ໂພດວ່າຫຼາຍເລີຍກະປີງ. ເກັບຜັກໜາມໄປເລີຍເຮີ້ຍນະ ສະເພາະວ່າມິດມີຈີ່ຫຼີ ເຮົາກໍເລີຍມານຳ ຢ້ານວ່າເພິ່ນຕົກນ້ຳ. ໂອ້ ໂຕນີ້ໄມ້ຍາງທຸກຄົນ ເຂົາວ່າຊິປ້ຳເຮັດຂົວນະ ຍາມນ້ຳຫຼາຍ ແຕ່ວ່າມັນພັດໄປຕົກພຸ້ນ ກໍເລີຍບໍ່ໄດ້ເປັນຂົວນະ ເສຍຕົ້ນໄມ້ຖິ້ມ. ຕົ້ນໄມ້ໂຕນີ້ປະມານອຸ້ມປາຍນະ ນີ້ ໜ້າແມັດ ໄດ້ແມັດໜຶ່ງ. ບໍ່ ຄັນມັນກາຍຢູ່ເທິງນີ້ກໍເປັນຂົວນີ້ ມັນພາຢູ່ຮິມ. ໂອ້ ໂຕນີ້ໜ້າອີ່ຫຼີນະທຸກຄົນ ແຄ່ແມ່ນວ່າເຈົ້າຂອງເພິ່ນອັນນັ້ນ ມາເອົາຂຶ້ນເອງນີ້ອາດຊິໄດ້ນະ ເພິ່ນຄ່ອຍງົມເອົາຂຶ້ນຫັ້ນນະທຸກຄົນ ເພິ່ນຄ່ອຍດຶງຂຶ້ນ. ເຮົາວ່າໄປດຶງຂຶ້ນເບິດແຮງ ມາປະຄາຖົງໂຕນີ້ ນີ້ ຖົງໂຕນີ້ມັນມີນ້ຳໂຕນີ້ ນີ້ ນີ້ ມັນຂຶ້ນມານຳບໍ່ໄດ້ຕິ ຖົງໂຕນີ້ ນີ້ ນີ້ ມັນໄປເກາະໂຕນີ້ ມັນເລີຍເຮັດໃຫ້ຖົງຂາດບາດນີ້ ນີ້ ມັນເລີຍເຮັດໃຫ້ສາຍມັນຂາດນະ ນີ້ ແຕ່ມັນຢູ່ໃນນີ້ບໍ່ຈັກ ດຶງໄປບໍ່ໄດ້ຕິ ມັນໄປກ່ຽວກັບໂຕນີ້ ແລ້ວບາດນີ້ປຸດເລີຍ. ເບິ່ງບ່ອນມັນຖືກຈົນແປນບາດທີ ໂອ້ ພໍໄດ້ແຕ່ເກັບຜັກໜາມນັ້ນແຫຼະ ຜັກໜາມຫຼາຍນະ ມັນຊິຍອດພໍດີງາມ ພໍດີກິນ. ນີ້ ປ່ຽນສາຍໃໝ່ເດີ ສາຍມັນເສຍຄຸນແລ້ວ ສາຍຂາດເລີຍ. ຂາດບໍ່? ດຶງກໍບໍ່ໄດ້ແຮງປານໃດ. ໂອ້ ໂຕນີ້ຊິລົງນ້ຳແມ່ນແລ້ວນີ້ ມີແຕ່ລະດັບນີ້ແຫຼະປາ. ໂອ້ ໂອ້ຍ ໂຕນ້ອຍ ໂຕນ້ອຍເນາະ. ໂອ້ ໂອ້ ພານປາດຸກມາ ຊົມຊື່ປາດຸກ ນີ້ແຫຼະສາຍາເພິ່ນ ຄັນວ່າເລື່ອງໄປນຳນ້ຳນີ້ ພານປາດຸກ. ນີ້ ໃສ່ເບັດເດ້ ໄດ້ແຕ່ປາດຸກ ລະດັບ ເຫັນຫຼຸດໂຕໜຶ່ງ ກໍບໍ່ສາມເນາະ ບໍ່ສາມ. ໂອ້ ເສຍດາຍເດ້ ກໍແມ່ນເຈົ້າມາເອົາເອງ ຊິໄດ້ເນາະ ແຕ່ລະ ໂອ້ ເທິງກົບເທິງປາດຸກ ນີ້ ພານປາດຸກຈັດ. ຄັນອັນນີ້ ມື້ຄືນນີ້ປານໄມ້ເບິດຄືນ. ຍັງຈຳລີມື້ຄືນນີ້ ຝັນວ່າເຂົາມາແກ່ອູ່ບໍ່? ກວຍອູ່ເບິດຄືນ. ໂອ້ ຄັກເນາະ. ເຂົາວ່າບິນກັບເຂົາດີດອູ່ເບິດຄືນພຸ້ນນະກະ ມີແຕ່ພວກຝັນບໍ່ດີມື້ຄືນນີ້. ສ່ວນເຮົາກໍຝັນບໍ່ດີຄືກັນທຸກຄົນ. ຝັນວ່າອີ່ຫຍັງ ມີຄົນມາເວົ້າວ່າ ຫັ້ນແຫຼະ ເລື່ອງບັດເຊີນ ເພິ່ນວ່າ ຈົດແລ້ວບໍ່ຜູ້ນີ້? ໝໍນັ້ນວ່າ ຍັງ ຍັງ ຍັງບໍ່ທັນຈົດ. ແມ່ນເຂົາຈົດນີ້ ຫ້ວຍ ເສັດແລ້ວ ຍົມມະທູດເອົາໄປແລ້ວແຫຼະ. ໂອ້ຍ ວ່ານັ້ນບໍ່ທັນຈົດກໍໄຄຕິ ເຫັນວ່າມັນຄັກ ຝັນແນວນີ້ກໍຝັນ. ມີເທື່ອໜຶ່ງ ເຮົາຝັນວ່າຫັ້ນ ຈົດແລ້ວ ແຕ່ວ່າຂ້ອຍໄປຄາຖິ້ມເດ້ ບຸກໄປຮອດຍົມມະທູດ ໃສລະຊື່ຂ້ອຍ ຈັບຄໍມັນນັ້ນ ຄາຖິ້ມ ມັນບໍ່ແມ່ນໂຕນີ້ ຂຽນຊື່ຂ້ອຍມັນບໍ່ຖືກ ເວົ້າ ຄາຖິ້ມ ເພິ່ນກໍຄາຖິ້ມ. ອັນນີ້ຊິມາຈົດໃໝ່ອີກ ອັນນີ້ ແຕ່ບໍ່ຮູ້ວ່າເພິ່ນຈົດຫຼືຍັງນະ ແຕ່ວ່າຝັນແບບບໍ່ຈື່ປານໃດ ມີແຕ່ໝໍນັ້ນວ່າ ຈົດແລ້ວບໍ່ຜູ້ນີ້ ແບບຖືກບັດເຊີນເຂົາງານແຕ່ງຫັ້ນນະທຸກຄົນ ໄປຖືກງານແຕ່ງເຂົາ ແບບວ່າງານໂຕນັ້ນຖືກບັດເຊີນ ແຕ່ງານໂຕນີ້ຫັ້ນ ໝໍນັ້ນຮູ້ຈັກກັບຂ້ອຍ ບັດນີ້ໃຫ້ໃສ່ບັດເຊີນຂ້ອຍ ແລ້ວກໍຈົດນີ້ເດີຜູ້ນີ້ ໝໍນັ້ນວ່າ ຍັງ ຍັງ ຍັງບໍ່ທັນຈົດ. ແຕ່ກະຈັກຈັ່ງໃດຕໍ່ ບັດນີ້ເຮົາກະບໍ່ຈື່ນະ. ແລ້ວກໍຝັນ ໂອ້ຍ ຫຼາຍ ເວົ້າເລື່ອງຄວາມຝັນ ຫຼາຍໂພດ. ມັນແມ່ນທາກວະນີ້ຮະ? ໂອ້ ປິງ ປິງ ທາກ ທາກແລ້ວນີ້ຮະ. ເອີເດີ ທາກ ເອີ ທາກ ຢູ່ລິມນ້ຳໃດ ບໍ່ໄດ້ລົງ. ເອີ ທາກລະ ໂອ້ຍ ນີ້ມັນບໍ່ແມ່ນປິງ ນີ້ແຫຼະທາກ. ໂອ້ ນີ້ທາກແລ້ວນີ້ຮະ. ເອີ ແມ່ນປີນີ້ມັນກິນອີ່ມເລີຍນີ້ ກິນຈົນອີ່ມ. ເອີຍ ມັນຢູ່ໃສ? ມັນຢູ່ຮິມ ຕາມຮິມນ້ຳ ເດ້ ທາກ ທາກ ໜູຈັບ. ຖ້າເຮົາເລາະຮິມນ້ຳ ມັນມີນີ້ເດ້. ອີ່ມນະ ກາຍກໍວ່າອີ່ມເດ້. ມັນຫຼົ່ນເອງມັນບໍ່? ເອີ ໂອ້ ເຮັດຕົກປຸກໂລດ ເອົ້າ ອີ່ຫຍັງໂລດ ເອີຍ ເອີຍ ເຫັນມັນຄັກທຸກຄົນ. ທາກຈັບພັນປາດຸກແຫຼະ ພະແນກພໍ່ຄົວ. ກ້ອຍແລ່ນ ກ້ອຍແລ່ນ ກ້ອຍແລ່ນເນາະ ແລ່ນຊ່ຳຫຍາບ. ເອົ້າ ແລ່ນໂຕມານວານນີ້ແຫຼະ. ແລ່ນນ້ອຍໂຕເຮົາໄດ້ວານນີ້. ຈະໄດ້ກິວ ມື້ນີ້ຈັດໃຫ້ໄດ້ມື້ນີ້. ມື້ວານນີ້ບໍ່ມີຜົນງານຫຍັງເລີຍມື້ວານນີ້. ໂອ້ຍ ມີແຕ່ໄປທາງໃດກໍລົງແຕ່ປ່າເຈົ້າ ກະເດຍກະດໍ ສາດ ໄປໄກແລ້ວກໍລົງ ຮ້ອງຫາເຈົ້າຂອງສະໜັ່ນນີ້. ມີຕົວໜຶ່ງກໍບໍ່ຫັນໄປໄກ ຕົວໜຶ່ງຢ້ານລົງປ່າ ໄປບໍ່ໄກແລ້ວບັດນີ້ ມັນຂຶ້ນກ່ອນແຫຼະ ມັນກໍບໍ່ຈັກປານໃດນະ ກິນຂຶ້ນນີ້ ມັນຄືໄລ່ກັບໂຕ ໄປກັບເຈົ້າຂອງ ມັນກໍມີແຕ່ຂຶ້ນກ່ອນເທົ່ານັ້ນແຫຼະ. ຖ້າບັງຫານແຮ່ງຄັກ ແຮ່ງໄລ່ຕະກົນ ຄັນຕ່າງຖິ່ນເດ້ນີ້. ຍັງເດນີ້ ຍັງບໍ່ທັນແລ້ວບໍ່ກັບທາກ? ອັນນີ້ທ່ານເຈົ້າຖິ່ນເພິ່ນມາພໍດີເດ້ ໄດ້ວ່າບໍ່ມີທາກຢູ່ນີ້. ເຮັດໂລດ. ກິນໂຄກໄວ້ຢູ່ວ່າກະທະ ເມື່ອຍ. ແຖວເລາະນີ້ບໍ່ມີຕິ? ມັນມີແຕ່ຕຸງນີ້ແຫຼະ. ມີແຕ່ຕຸງນີ້ອີກແລ້ວ. ເຫັນບໍ່ ປາດຸກປ່າ. ຮະ? ປາດຸກ ເອົາມາກ້ອຍຢູ່ ຕົວນີ້ກ້ອຍ ບໍ່ ແລ່ນ ເຫັນ ບໍ່ ຕົວນີ້ ອັນນັ້ນຫຍັງ ກະຮອກກັບກະແຕ ກະຮອກກະແຕ. ເອົາ ແບ່ງກັນ ຢ້ານວ່າລົດຊາດມັນ ອັນນັ້ນ ລົດຊາດມັນບໍ່ຄືກັນໄດ໋. ເອີ ບໍ່ຄືກັນ. ຂົ້ວນີ້ຄັກ ຊ່ຳຊິຊາວ. ມື້ຄືນນີ້ກໍປານໄມ້ ຕອນເຊົ້ານີ້ກໍກ້ອຍແລ່ນບາດນີ້. ຕອນເຊົ້າເຮັດກິນເຮັດຢາກ ຍາມມື້ແລງນີ້ເຮັດງານອີກ ມື້ແລງນີ້. ມັນຄັກແຕ່ຜູ້ບໍ່ໄດ້ນອນແດ່ຕິ ມັນ ຄັນນອນຫຼັບແລ້ວກໍບໍ່ໄດ້ຍິນດອກ ເພິ່ນແຫຼະຊິໄດ້ຍິນເຮົາບາດນີ້. ອັນນີ້ເຮົາບໍ່ທັນນອນ ເພິ່ນນອນແລ້ວ ເຮົາບໍ່ໄດ້ຍິນເພິ່ນປາດຕິ. ເມື່ອຍປາດໄມ້ແລ້ວກໍແກ່ໄດ້ບາດນີ້. ຮີ ໂອ້ ລາບກະຮອກ ລາບກະຮອກ ນີ້ແບບບໍ່ໄດ້ໝຸ່ນພໍປານໃດ. ແສບຄໍ ໂອ້ຍ ຈວດ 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 ໂອ້ ນ້ຳປາແດກ ມາແລ້ວຈັກໂຕ? ມາຕົວນັ້ນຕົວດຽວແຫຼະ. ໂອ້ ມາຕົວເດັດນີ້ ຫັ້ນມາລາວຫັ້ນມັນເບິດສອງໃນໂຕດຳໆ ນີ້ກໍຄັກ ໂຕດຳໆ ມັນບໍ່ປານໃດ ກິວ ແຕ່ ກິວຊື່ຄືຕົວນີ້ ເອີ້ນມາໄປກໍບໍ່ຄ່ອຍວ່າຫັ້ນ ມັນມີແຕ່ໂຕດຳເດ້ເພາະ ມັນຫຼາຍ ແຕ່ວ່າເບິ່ງຮູ້ກິນຫັ້ນ ສູ້ໂຕຂາວນຳບໍ່ໄດ້ ສູ້ອີກິວ ໝໍນັ້ນເຈົ້າຂຶ້ນແຕ່ເຊົ້າມັນກໍຮູ້ ນຳກິນໄປນຳກິນມາ ໂວ້ ມາ ໂອ້ ມາ ປາຍ ມາຕິບເຂົ້າ ແລ້ວໄປກໍໄປ ມາຕົວ ມັນຢາກໄປ. ເອົ້າ ແລ້ວແລ້ວທຸກຄົນນີ້ ວ່າມານຢູ່ຫັ້ນນະ ກ້ອຍກະຮອກ ຕົວນີ້ ລູກມັນ ກ້ອຍແລ່ນ ຈັດ ປາຫຼາຍເຕັມໂຕກະ ອັນນັ້ນບໍ່ເກງໃຈເນາະ ອັນນັ້ນຖ້າກັນໂພດລະເລ ເຈາະເສີຍເນາະ ບໍ່ໄດ້ວຸ່ນວາຍ ບໍ່ໄດ້ວຸ່ນວາຍ. ໂອ້ ເກງໃຈຫຼາຍແດ່ ເຫັນວ່າກັນໄດ້ເນາະ ບໍ່ເກງໃຈພໍດີ ບ້າ ແລ້ວແຕ່ມັນຊິເຮັດ ສາຍອີ່ຫຼີ ແຕ່ວ່າໃຫຍ່ກວ່າເພິ່ນເນາະ ນ້ອຍ ໆ ນ້ອຍໆ ຍັງບໍ່ເກງໃຈຫຼາຍນະ ບັດກິນແລ້ວສັບປີ ສັບນີ້ກ້ອຍ ເອີຍ ປີໂຄ ມ່ວນແຕ່ຜັກໜາມນະ ຍອດໄປເວົ້ານີ້ ໂອ້ ໃສ່ເກືອແລ້ວ ບໍ່ ເວີຍ ເກືອມັນຈັກຢູ່ ມາ ມາທຸກຄົນ ແຊບໆນຳກັນ ເອົາ ພີ່ນ້ອງມາກິນເຂົ້ານຳກັນບັດນີ້ ນາຍພານເພິ່ນກໍ ເອົາເຂົ້າໄປໃຫ້ເຈົ້າຖິ່ນເດີ. ຍຳນ້ຳຄາດຫວັງ. ນີ້ລູກປາຄໍກັງຈຽດໆ ຈຽດຫຼາຍ ຮ້ອງນະ ກັບປາຊິວອ່າວອີ່ຫຍັງຫັ້ນ ແນມອອກ ຊິວອ່າວຫາງດຳ. ແມ່ນ ດຳ ບໍ່ວ່ານັ້ນ ຊິວອ່າວ ມັນຫາງຂາວໆ ໃຫຍ່ກ່ອນ ຫາງຂາວ. ມາເລີຍ ມັນບໍ່ເມື່ອຍ ມັນແລ່ນເລີຍ. ບັກໂດວະ. ມາໂອ້ໂຫ. ມານອນເບິ່ງຕອນເຊົ້າ. ແມ່ນບໍ່? ເອີຍ ມາເຮົາ ນີ້ມາເຮົາ ມາພັນຊອກນະ ຫຼືມາ ໂອ້ນະ ບໍ່ນະ ມາມີຫຳ ມາແຕ່ເປັນຕົວແມ່ບໍ່? ມາແດງ ມີຫຳແຕ່ບາງຢ່າງ ຮະ ອີໂກໂກ້ຫັ້ນ ມັນເປັນຕົວແມ່ແທ້ ມັນຢູ່ໃສ? ມານີ້ກິນເຂົ້າແລ້ວກະພານ້ອງໝາຫາຂົວແລ່ນກ່ອນ ຊິມາຫຍັງຫຼືຈະໄດ້ກະຖ້າລຸ້ນນຳກັນທຸກຄົນ. ແຕ່ກີ້ນີ້ກະແມ່ທັບເພິ່ນມາແວ່ຢູ່ນີ້ນະ ກະຄືອັນນັ້ນພໍ່ພັນຮຽງທຸກຄົນ ເພິ່ນມາອັນນີ້ກັບບ່າວສັນຍາ ເພິ່ນກໍຂຶ້ນໄປທາງພຸ້ນນະ ກັບນາຍພານອີກສອງຄົນ ຈັກຜູ້ໃດເຮົາກໍບໍ່ຮູ້ນະ. ເພິ່ນມາແວ່ຢູ່ນີ້ແຫຼະ ແຕ່ວ່າເພິ່ນກໍໄດ້ແລ່ນສອງໂຕເພິ່ນວ່າ ສ່ວນເຮົາໄດ້ແລ່ນໂຕດຽວທຸກຄົນ ແຕ່ມື້ມາພຸ້ນແຫຼະ ກັບໂຕນ້ອຍໂຕໜຶ່ງກໍກິນມື້ເຊົ້ານີ້ແຫຼະ. ເອົາ ຖ້າລຸ້ນນຳກັນມື້ນີ້ແຫຼະທຸກຄົນ ຄັນວ່າຊິແນວໃດແນວໃດກະລືເລື່ອງໃນມື້ນີ້ແຫຼະ. ຂໍ້ເສຍມັນກໍຄືຈະໂຄບຫັ້ນແຫຼະ. ເອົາ ຄັນວ່າມັນມີແລ່ນໂຄບມັນກໍລົງຄືກັນທຸກຄົນ. ຫັ້ນໝາເຮົາມັນບໍ່ຄ່ອຍຮູ້ຈັກກິນຂຶ້ນນະ ມີແຕ່ວ່າທັນໂຕ ຄັນບໍ່ທັນໂຕນີ້ກໍຄືບໍ່ປານໃດນະ. ເອົາ ຢ່າມັນ ໄປ ກັບສອງມານີ້ ບໍ່ແມ່ນຖິ່ນມັນທຸກຄົນ ມັນບໍ່ຫັນໄປໄກ ມັນຢ້ານຫຼົງ. ຄືມື້ວານນີ້ກໍເອີ້ນມາສອງສາມເທື່ອ ໄປໄກແລ້ວກໍຫຼົງເຈົ້າຂອງທຸກຄົນ ມັນຈຳກ້າວບໍ່ໄດ້ດອກວ່າເຮົາຊິໄປທາງໃດທາງໃດທຸກຄົນ. ມັນບໍ່ຄືເຂດມັນໃດ ຄັນເຮົາເຂົ້າດອນປຶບນີ້ ມັນຮູ້ເລີຍວ່າເຮົາຊິໄປບ່ອນໃດບ່ອນໃດ ຕາມທີ່ເຮົາເຄີຍເລາະເຄີຍຂົວມານີ້ ມັນຮູ້ຈັກເດ້ທຸກຄົນ. ອັນນີ້ມັນບໍ່ຮູ້ວ່າເຮົາຊິເລາະໄປທາງໃດ ມັນບໍ່ຈັກເດ້. ໂອ້ ມັນອ່ານເກມບໍ່ຖືກ ມີແຕ່ມັນໄປແຖວໃກ້ໆ ໃກ້ໆ ບາງທີກໍແລ່ນ ມັນກໍຂຶ້ນກ່ອນບາດນີ້ ມັນກໍບໍ່ຈັກວ່າມັນຂຶ້ນ. ໄປ ຖ້າວ່ານ້ອງຈັກວ່າມັນຂຶ້ນກໍຄັກນະ. ຫຍັງ ຜ່ານປາດຸກ ລອຍເນາະ ຫັ້ນເກີບໂຕນີ້ອອກແລ້ວ ຫຍັງມື້ນີ້. ໂອ້ ທຸກຄົນນີ້ ຂີ້ເຫັນນີ້ ມັນຂີ້ມື້ຄືນນີ້ນີ້ ທີ່ໃຊ້ມາຊິແຈ້ງນະ ນີ້. ໂອ້ ເອົາ ເບິ່ງຂີ້ມັນໄປກ່ອນ ມື້ແລງຈຶ່ງເບິ່ງໂຕມັນ. ບັກໂດຈັດມື້ແລງເນາະໂດ ລູກພີ່ບໍ່ມາ ໂຕຊິເປັນຕົວແທນບັກຫານຫຼາຍຄົນ ຮະ. ໝາກໂຕອັນນັ້ນ ອີເຫັນມັນມາກິນ ໂຕເຮົາຖ່າຍນີ້ແຫຼະ ໝາກໂຕນີ້ໂຕ ໝາກໂຕນີ້ນະ ໂຕອີເຫັນກິນ ມັນມາກິນຢູ່ນີ້ນີ້ ນີ້ ມັນມາກິນຢູ່ຕົ້ນນີ້ ແຕ່ມັນໄປຂີ້ຢູ່ພຸ້ນ. ໄປ ນີ້ໝາກໂຕມັນກິນ ຈັກໝາກອີ່ຫຍັງນະ ເຮົາກໍບໍ່ຈັກ. ນີ້ໆໆ ເບິ່ງ ຊິພິສູດເບິ່ງ. ຫວານນະທຸກຄົນ ຫວານຜາດໆ ຈັກໜ້ອຍ. ເຮົາມາເຮົາເຫົ່າ ແລ້ວກໍມາເສຍໃນນ້ຳ ຈະມາລົງນ້ຳເລີຍທຸກຄົນ ຢ້ານລົງນ້ຳນະ ເພາະວ່າມັນເບິ່ງລົງນ້ຳ ວ່າເຫັນກະຖາງຫັ້ນແຫຼະທີມງານເຮົາ. ໃຊ່ລະບິນ ແນ່ ໂດດນ້ຳແລ້ວບາດນີ້ ມັນຖືກຄິວຂອງມັນບາງຢ່າງ ມັນບັດ ຕົ້ນໂຕນີ້ນະ ເບິ່ງມັນຂຶ້ນນີ້ຈົນລາຍບໍ່ຖີບ ນີ້ ແມ່ນແລ້ວ ເພາະວ່າມັນມີໂກນທຸກຄົນນີ້ ເຫັນເດ້ໂກນນະ ນີ້ ມີຈະໄດ້ມາເບິ່ງຫ້ອຍມັນຕິ ນີ້ ໂອ້ຍ ເຮັດແຮວໄວ້ນີ້ບໍ່ພາດ. ເບິ່ງນີ້ໃນກັບແກ້ ເບິ່ງນີ້ຫ້ອຍນ້ອຍໆ ເບິ່ງນີ້ຫັ້ນແລ່ນ ນີ້ ເຈາະເບິ່ງ ລອງເບິ່ງ ວ່າແມ່ນມັນ ແມ່ນແຫຼະ ອາກາເຊ ມີແຕ່ໃຫຍ່ຂະໜາດແລ່ນໂຕນີ້ ເບິ່ງຕິ ເບິ່ງຕິ ອັນນີ້ມັນພີ້ ພີ້ ຮອດພີ້ ເບິ່ງມັນຈາງເທື່ອໜຶ່ງພີ້ ເຮີ້ຍ ຈໍບໍ່ຟັນບໍ່? ອັນນີ້ເຫັນມັນຂູດ ມັນແມ່ນໂຕມັນຂຶ້ນເດ້ນີ້ ໂຕມັນລົງເດ້ ມັນຈັງ ບໍ່ມີຄັນພາຂ້ອຍມາ ຂ້ອຍບໍ່ຢ້ານເນາະ ຂ້ອຍໃສ່ ມັນຈັງ ນີ້ ໄປ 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 ໂຕບໍ່ເຫັນໂຕ ບໍ່ຢາກປານໃດ ອັນນີ້ໂກນນະ ຈະໄດ້ກິວ ໄປໃກ້ໆນີ້ຕິ. ຢ້ານຫຼົງປ່າບໍ່? ໂຕນີ້ມັກຫຼົງນີ້ ນີ້ ບັກໂດ ຈະໄປທາງໃດໝໍນັ້ນ? ພຸ້ນ ຕິດກິນຢູ່ພຸ້ນ. ຊິແມ່ນກິນແລ້ວ ຂຶ້ນແລ້ວ ຂຶ້ນກ່ອນແລ້ວ. ຂຸມຂີ້ຍາງດຽວນີ້ບໍ່ເຮັດງ່າຍເດ້ ບໍ່ໃຊ້ຈັກສະຕິນ ປາດລົງຊີ້ ປາດລົງຊີ້ ແລ້ວກໍແດກໄປຊີ້ນະ. ມາແລ້ວມັນຊິໃຫຍ່ເດ້ທຸກຄົນນີ້ ຂຸມຂີ້ຍາງນະ. ພັນປາດຸກມາພໍ້ຜັກໜາມແລ້ວບາດນີ້ ມີແຕ່ພໍດີງາມເລີຍ. ໂອ້ ເອົາ ໂອ້ ມີແຕ່ຍອດງາມໆເລີຍນີ້. ເກັບ ເກັບ ເກັບ. ເອົາ ນີ້ແຫຼະອາຫານເພນເຮົາ ນີ້ແຫຼະ. ມັນແກ່ກະເທີນວ່າຊັ້ນຊະ. ມາກິນ ກິນຫຍັງ ຄົນເຮົາກິນກໍຍັງມາເກັບຜັກໜາມ ເນາະ. ໂພດເດ້ເວີຍ. ໄປເດ້ ໂພດຍ້ອນ. ເອົ້າ ໃຫ້ປາດຸກ ກໍຂອງເພິ່ນບໍ່ໃຫ້ ລຽກບໍ່ກຸ້ມເນາະ. ພັນປາດຸກ ເພິ່ນມັກແຕ່ແນວນີ້. ຍິງເບິ່ງຜູ້ນີ້ ຜູ້ຈູນະ ເຫັນບໍ່? ຂອງວ່າຜັກໜາມທາງນີ້ຄັກ ວ່າມີແຕ່ຍອດໃຫຍ່ໆ ວ່າ ຊາຕິ ແນວນີ້ແຫຼະ ເຂົາວ່າຢ່າວ່າຄັກ. ໄດ້ເດ້ນ້ອງໝາເຮົານີ້ ຝົນກໍຊິມາແລ້ວພຸ້ນ ທາງພຸ້ນ. ເອົາເຮັດ ໂອ້ຍ ໂອ້ ສັດຂະໜາດ. ເອົາແມ່ ໂອ້ແມ່ ປາໂທ ໂອ້ເມີ ຄັກຂະໜາດນີ້. ພັນປາດຸກແລ້ວມາສູບເຂົານີ້ ອີ່ມເລີຍ ອີ່ມເບິດມື້ຄັນນີ້. ເປັນຈັ່ງໃດ ເປັນຈົນເປື່ອຍແລ້ວ. ກາງລຳບໍ່? ໃຫ້ນາຍພານ ຕັດໄມ້ຄ້ອງໃຫ້ນາຍພານປາດຸກ. ໂອ້ໂຫ ໂຕບໍ່ໃຫຍ່ປານໃດນະທຸກຄົນ. ເອົາຍາວໆເດີ. ເດ້ ລຸ້ນນີ້ປະມານ 5 ຂີດ. ວ້າວ. ໂອ້ ເອົາມາເຮັດທຸກຄົນ. ອັນນັ້ນໂຕແລ່ນ ນີ້ ເອີ ມັນໃຫຍ່ຂາເລີຍ. ເສັດ ບັດນີ້ມັນຕຽມຊິຂຶ້ນແລ້ວ ຕົກຄາແລ້ວ. ໂກນບໍ່? ເອີ ມັນຂຶ້ນງາຜິດເລີຍ. ໂອ້ ພານມອງຊິຄ້ອງ ເອົ້າ ພານມອງກຳລັງຊິຄ້ອງ. ຍັງ ຍັງ ເອົາ ດຶງເລີຍ ເອົາ ດຶງເລີຍ ຮຽບຮ້ອຍ. ດຶງເລີຍ ດຶງເລີຍ ດຶງລົງມາລູກພີ່ ລົງມາລູກພີ່ ເຈົ້າຢ່າຂຶ້ນແນວນັ້ນ ມັນຊິຫຼຸດ ນາຍພານດຶງແຮງໆ ມັນຊິຫຼຸດ ມັນຊິຫຼຸດນະ ອຶບ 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 ທາງຍາຍແລ້ວ. ເອົາ ລໍ້ມາແດ່ ລໍ້ແດ່ ຈັບດິນ ຈັບ. ໂອ້ຍ ຂີ້ແລ້ວ. ເອີບ ເອີບ ເອີບ. ໂອ້ຍ ບັກໂດ ເຮັດໜວກເບິດຫູ ບັກໂດ. ຢັບ ໃສ່ໂລເນາະ. ເອົາ ຫາກະໜຶ່ງແຕ້ມທຸກຄົນ. ນີ້ໆ ຫາກະໜຶ່ງແຕ້ມ ມັນຄຶ້ມຝົນຢູ່ເດ້. ໂອ້ ຄຶ້ມຝົນ ແຕ່ມັນກໍອອກນະ ແລ່ນເຮົາ ຄຶ້ມຝົນແຕ່ມັນກໍອອກ ມັນເອົາ ນີ້ ແບບມັນອາໄສແບບທັນໂຕເດ້ ໝາເຮົານີ້ ຄັນມັນຂຶ້ນກ່ອນນີ້ ຢາກຈົບຂ່າວ ບໍ່ຫານໄປໄກ ຢ້ານຫຼົງປ່າ. ແຕ່ເກົ່າສະຫຼະ ຄັນໄປພູທາງນັ້ນໄປໄກເດ້ ໄປມິດ. ມັນແລ້ວແຕ່ເຈົ້າຖິ່ນແລ້ວເບາະ. ຈື່ໄວ້ເດີໂດ ຢ່າເຮັດຄືລູກພີ່ໂຕໃດ ບັກຫານ ບໍ່ເອົາໄດ້ນັ້ນນະ. ເອີ ຂຶ້ນຕົ້ນເປື່ອຍ ແລ້ວກໍຮອດເຄິ່ງໜຶ່ງ ວ່າຢຸດຢູ່ຫັ້ນນະ. ຄັນມັນໄປຂຶ້ນຮອດພຸ້ນ ໂອ້ຍ ຕັດກຳລັງພານມອງກັນແລ້ວ. ໂອ້ຍ ແມ່ນໂດ ແມ່ນບໍ່? ເອົາ ເຮັດໂດ ເຮັດ ຂັດທຸກຄົນ ພະແນກຂັດໃຫ້ເຮົານະ. ຍຳໃນໂຄງແກະ ເອົາ ເກາະນີ້ອີກ ຫຼອກອີກລອບໜຶ່ງ ລະວັງມັນງັບມື. ບໍ່ງັບ ໂອ້ຍ ເຫັນວ່າມັນງັບມັນ ຫັດຕົວນີ້ມັນບໍ່ຮູ້ ພໍແລ້ວ ບໍ່ງັບມັນດອກ ຢ້ານມັນຕາຍເນາະ ຢ້ານມັນຄອງ ມັນຫຼຸດ. ມັນຫຼຸດນະກໍ ລັອກໄວ້ແລ້ວນະ. ມັນຫຼຸດມາບໍ່ເຮັດໄດ໋. ເຮັດອີ່ຫຍັງກັບໃບຢານາງ ໂອ້ ຈັກກະຕຸກໜ້າກະຕຸກໃນ ຄ້ອງຄໍຕຶກຄືຂະນ້ອງ ມັນກະເຈັບແລ້ວ ໄປຄ້ອງຄໍນີ້ມັນແນວ. ເຮົາອີກແລ້ວທຸກຄົນ ຍັງເຮົາຍັງນະ ຫ່າງກັນບໍ່ພໍ 100 ແມັດ ເຮົາອີກແລ້ວ. ກະແຕມັ້ງໂຕນີ້ ມັນບໍ່ໄດ້ເລືອກ ຈະມາຈຸນີ້ ນອນອີ່ລາອີ່ເລື່ອຢູ່ນີ້ ຈົນພອນແລ້ວນີ້ ນີ້ ເພິ່ນໃຊ້ຈົນພອນ. ຊິໄດ້ໂດ ເບິ່ງດູ ແຕ່ເກົ່າຄົນນີ້ຈົນພອນ. ໂອ້ ຂ້ອຍຢ້ານແຕ່ກະແຕມັນແລ່ນ ນະ ຫັດວ່າບໍ່ໄດ້ ຫັດ ໂອ້ ບໍ່ເລິກນະ ບໍ່ເລິກເລີຍ. ເຮົາບໍ່ທັນຮູ້ວ່າເປັນອີ່ຫຍັງເກີນ ດຽວແຍ່ເບິ່ງທຸກຄົນ. ເຮັດເຮືອນນີ້ໄດ້ສອງຫຼັງ ຕົ້ນດຽວນີ້ ປຸ້ຍ ໂອ້ ຕັດບ່ອນນີ້ໄປຫາບ່ອນພຸ້ນໄດ້ 60 ແມັດ 50 ແມັດ. ເຮົາອູ້ມນີ້ປະມານສາມອູ້ມທຸກຄົນ ອູ້ມສອງ ປະມານສາມອູ້ມ ສີ່ອູ້ມພຸ້ນລະນີ້. ໂຄດວ່າໃຫຍ່ຕົ້ນຍາງໂຕນີ້. ໂອ້ ໂອ້ ຮອຍມັນຂຶ້ນຈັ່ງຊີ້ນີ້ ກໍຄືຮອຍມັນລົງ ໂຕມັນຈັງນະ ເວລາມັນລົງນີ້ ມັນຊິຈັງເລັບມັນ ແລ້ວມັນກໍຊິຕະລຸລົງ. ຄັນໂຕມັນເກາະຂຶ້ນນະ ມັນບໍ່ໄດ້ອັນນັ້ນຈັ່ງຊີ້ເດ້ ນີ້ເດ້ ໂຕມັນຊິມີແຕ່ເລັບມັນນະ ມັນເກາະຂຶ້ນນີ້ ນີ້ ນີ້ ຮອຍນີ້ກໍຂຶ້ນເລີຍນະ. ປາກົດວ່າທ່ຽວຄູ່ມື້ນີ້ ແຕ່ວ່ານ້ອງໝາເຮົາບໍ່ຕ່ຳນະມື້ນີ້. ທີ່ເຮົາເລາະຂົວແລ່ນນີ້ຄືນນີ້ ຕ້ອງໄປເບິດມື້ ເລາະແຕ່ເຊົ້າຫາເພນ ພັກຜ່ອນກິນເຂົ້າ ແລ້ວກໍເລາະຕໍ່. ຮອຍມັນລາກຫາງນະນີ້ ນີ້ຮອຍແລ່ນນະ. ມັນມາປັດແຖວແມ່ນບໍ່? ປັດທ້າຍເທົ່ານັ້ນ ລົງປ່າອີກແລ້ວ. ໄປໄກແດ່ຈັກໜ້ອຍລົງປ່າ ຍິງແລ້ວແມ່ນາຍພານ. ເອົາໝອນທອງມັນຫັ້ນ. ຝົນກໍແຮງເລີ່ມມາແຮງແລ້ວບາດນີ້. ໂອ້ຍ ຈະໄດ້ແລ້ວບາດນີ້ ຈະໄດ້ແລ້ວບ້ານປາດຸກ ຈົ່ມວ່າແຕ່ຮ້ອນແນວນີ້ແຫຼະ. ຝົນມາແລ້ວບາດນີ້ຄັກເລີຍ. ຄັນອັນນີ້ລອຍຢູ່ອີກຈັກສາມຄືນ. ເອົາ ໂອ້ ໄດ້ໂດ ສ້າງຜົນງານແດ່ຕິເວີຍໝໍນີ້. ຊິນຳລູກພີ່ຫຼາຍໃດ໋. ຝົນຕົກຈັ່ງຊີ້ແລ້ວມັນແດດນີ້ແລ່ນອອກຂະໜາດໂຕ. ສອງມາກະນ້ອງໝາມັນໄປ ມັນກໍບໍ່ໄດ້ຍິນສຽງນະ. ມັນນີ້ແລ່ນມັນກະ ໝາເຮົາກໍທັນນະ. ອີກຢ່າງຫັ້ນ ນ້ອງໝາເຮົານັ້ນໄປບໍ່ໄກໂຕ ໄປໄກໜ້ອຍໜຶ່ງ ແລ້ວກໍນຳຫາເຈົ້າຂອງລົງປ່າ. ຄັນມັນໄດ້ໄປເທື່ອໜຶ່ງ ຮອບໜ້ານີ້ກໍໂອເຄໂຕ ມັນຮູ້ໂລດ. ໝານີ້ ຄັນມັນໄປເທື່ອໜຶ່ງນີ້ມັນຮູ້ເລີຍ ເພາະວ່າມັນໄປໃນໃສ ມັນຊິມັນຍ່ຽວໄວ້ແລ້ວບ່ອນມັນໄປ. ມັນໄປຮອບໜ້າມັນຊິຈື່. ສັງເກດເບິ່ງໝານີ້ ຖ້າເກີດບ່ອນໃດມັນເຄີຍຍ່ຽວ ມັນກໍຊິໄປຍ່ຽວບ່ອນນັ້ນ. ໂດ ໂດ ຈະໄດ້ຟານປາດຸກ ຝົນຊິຕົກຟ້າຊິຮ້ອງ ກໍແມ່ນຄີບຢ່າງດຽວເນາະ. ບັງລົມອີກແລ້ວ. ເອົ້າ ໂອ້ ທີມງານເຮົານີ້ເພນແລ້ວໄດ໋ນີ້. ຈະໄດ້ນາຍພານ ເພນແລ້ວໄດ໋ນີ້. ຝົນເຊົາກະຕຽມ. ໂອ້ ນ້ອງໝາເຮົາໄປກ່ອນແລ້ວ. ຢູ່ບໍ່ ຈະໄດ້ ກົມອຸຕຸນິຍົມເຈົ້າ ໄປ ເດີນ. ໂອ້ ເຮັດຊີ້ນນີ້ເຂົາປາດເອົາເດ້ນີ້ ເຂົາປາດເອົາ. ໂອ້ ດຽວໃຫ້ພານມອງເພິ່ນແກ້ກາບ. ສູງອີ່ຫຼີ. ເອົາແມ່ ຈຶບ ຈຶບ ຮຶບ ຮຶບ ຮຶບ. ກະແຕ ກະແຕ ບໍ່ແມ່ນຄົນຢູ່ບໍ່? ບໍ່ ພວກລ້ຽງງົວເຂົາເຈົ້າ. ໂອ້ ເອົາ ຫຍັງກໍຕາມ ຄັນປາດຸກ ນີ້ ຄັນບໍ່ມີເຄື່ອງປຸງ ເຄື່ອງນຸ່ງ ນີ້ ຊີ້ນນີ້. ຮອດຖ້ຳແລ້ວທຸກຄົນ ແທ້ແນ່ນະ. ຖ້ຳຕົວນີ້ກໍ ໂອ້ ຍາມຝົນນີ້ຢູ່ສະບາຍຢູ່ນີ້ ມັນມີນ້ຳ. ເຂົ້າໄປຍົວໆ ຈະມາແຕ່ໃສ ຮະ? ແອັດ ໂອ້ ຟ້າຮ້ອງສະໜັ່ນ ທີມງານຮ້ອງ ໂອ້ຍ ແນວຄວານກະປູສະຫຼົບສະໄຫຼ ເພິ່ນໄປເຍືອງບໍ່ຂຶ້ນ ຫຼືເຍືອງອູ່ ພຸ້ນ ຖ້າເພິ່ນນອນ ໂອ້ຍ ແຕ່ລະຄົນ ກໍນອນສະຫຼົບສະໄຫຼ ເປັນຫຍັງຕື່ນ ສອງຄົນ ງົວນັ້ນນອນ ຍັງໄດ້ໃນຜ່ານ ຕົວກະເພແລ້ວບໍ່ດຽວນີ້? ໂອ້ໂຫ ກິນເຂົ້າກັບກະເພໄດ້ບັດນີ້ ມາ ແຕ່ວ່າຊິຈັດການບັກຫາງບັກກະ ແມ່ພັນປາດຸກບໍ່ເວົ້ານຳ ໂອ້ຍ ເວົ້າ ເອົ້າ ຈັ່ງໃດຫຍັງກໍບໍ່ມີ ລຸກແຕ່ນອນ ແຕ່ວ່າລົບຫົວໃນຫົວ ປາດໄມ້ໄດ້ຫຼາຍແຜ່ນເຕີບ ມັນຄັກ ເອົ້າ ກິນເຂົ້າອັນນີ້ ນີ້ຜັກໜາມເຜົາ ເອົ້າ ຈ້ຳ ເອົ້າ ກິນເຂົ້າກາງຄືນດຸດເລີຍ ພີ່ນ້ອງ ກິນເຂົ້າ ຈັບແຈ່ວ ມັນຈະປີ້ງຫາງບັກ ໃຫ້ລູກບໍ່ເວົ້ານຳ ໂອ້ ຄຸຍກັບປ້ານີ້ກໍແຊບ ຫາສາວປາບໍ່ ຕອນຊິກິນມັນເລີຍຄືສາວປານະ. ຝົນຕົກນີ້ຫັ້ນ ບ່ອນຈະໄປມື້ເຊົ້ານີ້ຫະ ບ່ອນຈະເອົາມາຕົວໜຶ່ງຫະ ຈະເລາະໄປອີກ ຍັງຫຼາຍກວ່າເກົ່າອັນນີ້ ຖ້າຝົນຕົກ ບັກອັນນັ້ນຫັ້ນເດ້ ຢ້ານເຕັມ ບັກອັນນີ້ຫັ້ນ ໂອ້ຍ ບໍ່ໄປໃກ້ເດ້ ບໍ່ທັນ ຈົນອີ່ມນະ ຕົວດຽວຈົນອີ່ມເລີຍ ໂອ້ ທ້ອງໄທ ກໍມັນຕົກປຸ ຈົນເປັນອັນນັ້ນ ຄືມັນບານເລີຍ ເຕັມລົງໝຸນເລີຍ ກິນ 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 ພໍໄດ້ມີແຮງຍ່າງ ທີມງານນະ ເອົ້າ ກິນແລ້ວບໍ່ ພັນປາດຸກ ບໍ່ມັກອີກນະ ຫຼັງຈາກເຮົາພັກຜ່ອນຢູ່ນີ້ ກິນເຂົ້າກິນນ້ຳຈັກໜ້ອຍລະ ເດີນທາງຕໍ່ນະ ເອົາ ໄປກໍໄດ້ ຢາເອີຍ ໃຫ້ໂຊກໃຫ້ໝານໄດ້ໄປທາງໜ້ານີ້ ໜ້າມື້ໃດວ່າມີໂອກາດຊິມາຢາມໃໝ່ ເອີຍ ຝົນຕົກແລ້ວຢາກເມີນເດ້ນີ້ ໄປ ໄປ. ອຶບ ໂອ້ ມານີ້ ຫຼັງຈາກຝົນຕົກທຸກຄົນ ເອົາ ໄປ ບາດນີ້ ພູໂຕນີ້ ຍອມຮັບວ່າກວ້າງອີ່ຫຼີທຸກຄົນ ສຳພໍວ່າສັດປ່າມັນຍັງໜານີ້ນະ ມັນກວ້າງພຸ້ນ ທາງພຸ້ນກໍເປັນພູເນາະ ຫຼາຍຄົນຫາກິນເຂົາກໍລ່າບໍ່ທົ່ວເຖິງນະ ມັນກໍໄປທົ່ວປະເທດ ສັດປ່າ ໜ່ວຍພູມັນກວ້າງອີ່ຫຼີ ໂອ້ ໝາໄລ່ຜ່ານເລີຍ ມັນໂດດເຂົ້າວ່າ ອີຫຍັງລະແລ່ນ ຄິດວ່າໝາທຸກຄົນ ຜ່ານນະ ອີແດງຫາງຂາວເປັນເວິ່ນເລີຍ ທຸກຄົນ ມັນຢູ່ນີ້ນະ ນີ້ ທີມງານເຮົາຢືນຢູ່ນີ້ ມັນແລ່ນ ມັນກໍແລ່ນຜ່ານໜ້າທີມງານເຮົານະ ແຕ່ວ່າທີມງານເຮົາຄິດວ່າເປັນໝາໄລ່ກະແຕນະທຸກຄົນ ກໍເລີຍເບິ່ງຊື່ໆນະ ພໍເບິ່ງຮອດນີ້ກໍຮູ້ວ່າເປັນອີແດງ ກໍບໍ່ທັນນະ ມັນກໍແລ່ນໄປພຸ້ນ ພຸ້ນ ພຸ້ນ ເບິ່ງໂດໄລ່ພຸ້ນ ສຽງມັນຮອດພຸ້ນ ຄືຊິແມ່ນມັນໂຄ້ງໄປທາງພີ້ນະ ພຸ້ນ ພຸ້ນ ຍັງຮອດພຸ້ນ ໂຕຜ່ານຫັ້ນໄປຮອບທີບແລ້ວ ມັນຕິດກິນໄປນຳຫຼັງ ແລ້ວກໍເຫົ່າໄປເລີຍ ເບິ່ງໂດ ໄດ້ໂດ ມາແລ້ວບໍ່? ເບິ່ງເລືອດໃນປາກເບິ່ງ ເຊັກເບິ່ງເລື່ອງບິນ ໄປທັນອັນນັ້ນ ໄປທັນອີແດງນີ້ກໍເປັນປະຫວັດສາດອີກແລ້ວ ຈູບເບິ່ງ ຄືລຽບປາກ ແນວໃດ ນ້ຳເກາະຫູບໍ່? ເອົ້າ ໂອ້ ມັນໄຫຼໄປຮອດລຸ່ມ ມັນມາຂ້າມທາງຢູ່ນີ້ນະ ນີ້ ໝາເຮົາໄລ່ພຸ້ນ ໄປນີ້ ບາດ ມັນຊິເລາະໄປທາງເຮົາໄປ. ເອົ້າ ມາເບິ່ງບ່ອນເຮົາອູ່ນມື້ວານນີ້ທຸກຄົນ ຈັ່ງໃດ ລະເບີດເລີຍຫີນຢູ່ນີ້ ນີ້ນະ ຫີນລະເບີດເລີຍພຸ້ນ ແຕກເລີຍ ຖ້ຳນ້ຳຫຼອດຄືວ່າ ໂອ້ ມັນຍັງເຂົ້າຄືເກົ່ານະທຸກຄົນ ນີ້ຮອຍມັນນະ ນີ້ຮອຍມັນເຄ່ຍນີ້ ຍັງເລາະເຂົ້າຄືເກົ່ານີ້ ນີ້ມັນຂວດກິນນີ້ ນີ້ ເຂົ້າຄືເກົ່າທຸກຄົນ ໄປນີ້ນະ. ແຕ່ວ່າກິນໄອກິນຫຍັງຮ້ອນຢູ່ນີ້ ນີ້ລາກຫາງມັນ ນີ້ມັນລາກຫາງ ລາກຫາງເຂົ້າທຸກຄົນ ນີ້ໆໆໆ ນີ້ນະ ນີ້ ນີ້ໆໆ ລາກຫາງເຂົ້າ ນີ້ຮອຍມັນ. ໂອ້ ຍັງເຂົ້າຢູ່ນີ້ຄືເກົ່າແຫຼະ ໂຕນີ້ບໍ່ໜີນະ ບໍ່ອອກອີກ ອູດນີ້ ນີ້ມັນຂວດກິນ ມັນເຄ່ຍກິນ ນີ້ຫາງມັນລະ ຫັ້ນ ອູດອີກ ມັນຍັງຂຽດກິນ ນີ້ໃໝ່ໆເລີຍ ຫຼັງຝົນຕົກເບິ່ງຢາ ຮະ ຍັງເອົາ ເອົ້າ ມັນຊິຍັງຄວາມຮ້ອນ ນີ້ຫາງມັນລາກໃໝ່ໆ ຫັ້ນ ຫາງມັນລາກ ໂຄມຍັງເອົາເບິ່ງ ໂອ້ຍ ພຸ້ນ ຖາມຮອດລຸ່ມພຸ້ນ ລະດັບ 30 ແມັດ ມີວຽກຫຍັງແບນແຕ່ປືນນີ້ແຫຼະ ໄປເຈາະເອົາເດີ ເບິດລູກປືນຫັ້ນ ເສຍດາຍ. ໂອ້ ນີ້ພາກັນຍິງຕົ້ນໄມ້ແລ້ວບາດນີ້ ເສັດ ຕົ້ນໄມ້ນະ ບໍ່ຮູ້ເລື່ອງບໍ່ຮູ້ລາວຫຍັງ. ເມືອທຸກຄົນ ໂອ້ ມື້ໃດມື້ນັ້ນນະ ມື້ລະໂຕ ມື້ວານນີ້ກໍໂຕນ້ອຍ ມື້ນີ້ກໍລື່ນໂຕນັ້ນໜ້ອຍໜຶ່ງ. ໂອ້ ຄັນອັນນີ້ຊິໄດ້ຢູ່ຈັກ 30 ມື້ພຸ້ນແຫຼະ ມັນໄດ້ 30 ໂຕ ມື້ລະໂຕ ມື້ລະໂຕ ແນວນີ້ຫັ້ນໃດ. ເອົາ ຟັງເບິ່ງມື້ອື່ນນີ້ທຸກຄົນ ມື້ນີ້ກໍຄົວແຕ່ຕອນເຊົ້າ ຕອນແລງກໍຝົນຕົກ. ຢ່າງກະນ້ອງໝາເຮົາກໍບໍ່ທັນຊິນກັບປາ ໄປບໍ່ໄກ ມາຮອດບ່ອນຫັ້ນແຫຼະທຸກຄົນ. ປາຕິໂທ ເສື້ອຜ້າເຮົາບໍ່ໄດ້ເກັບ ອອບຫຍອບເລີຍ ທີ່ຍຸງທີ່ຢູ່ນີ້ ປຸ້ຍ ເປັນໃດ ອູ້ ແມ່ນມັນຄັກ ແລ່ນກໍຜູກໄວ້ຢູ່ເທິງພຸ້ນ ໄປແລ້ວບໍ່ຈັກ ໄປແລ້ວບໍ່ຈັກ ແລ່ນພັນປາດຸກ ໂອ້ ຢູ່ລຸ່ມພີ້ ພັນປາດຸກຜູກໄວ້ຢູ່ລຸ່ມບໍ່ແລ່ນ ນີ້ຍັງຢູ່ ເຄື່ອງຂອງ ໂອ້ໂຫ ທົບໂສນເລີຍ ທົບໂສນເລີຍ. ໂອ້ ນອນເຢັນອີກແລ້ວມື້ແລງນີ້ ໂອ້ໂຫ ເຜິ້ງຕອມດີຂະໜາດ. ເອົ້າ ນີ້ຂອງພັນມອງ ເອົາອູມາຕາກຊະນີ້ ລະຢ່າງລະຢາຍຕິ ເຮັດໂລດຄັນແນວນີ້. ແລ້ວພັນປາດຸກວ່າບໍ່ຕ້ອງກູ້ ເຮັດພະໂລໃສ່ຝົນ ໃຫ້ຝົນຕົກ ເຮັດ ບາດນີ້ມັນຕົກໃຫ້ແລ້ວ ຕາກ ບໍ່ຍັງດອກ ນ້ຳນີ້ສົມຄວນເຕີບ ຝົນນີ້ ນ້ຳບໍ່ໄດ້ມີເດ້ຢູ່ນີ້ ອັນນີ້ມີລະ ເຕັມ. ເຮັດໄດ້ ພາປາດຸກເອົາອອກ ຈັກໂຕ ມື້ລະໂຕນີ້ກໍບໍ່ໄຫວເດ້ນີ້. ໂອ້ຍ ຝົນຊິມາອີກບໍ່ຈັກມື້ແລງນີ້ ມີຢູ່ໃສອີກ ຄັນຝົນຕົກນີ້ ກໍບໍ່ເລາະໝົດຄືນ. ມາ ມື້ແລງມາແນ່. ບໍ່ໄດ້ຕົກ ຫັ້ນ ຕົກຊິມື້ແຕັບເລີຍ. ຄັນຢູ່ຖ້ຳຖືກ ອອກມາ ອອກມາ ຕາຍແລ້ວບໍ່ຈັກ ຂ້ອຍຊິກ້ອຍຕອນແລງນີ້. ເວົ້າເລື່ອງກ້ອຍແລ້ວບໍ່ໄດ້ ບໍ່ຢາກຍິ້ມ ບໍ່ຢາກຫົວໂລດ. ໂອ້ ເອົາ ໜຶ່ງແຕ້ມທຸກຄົນມື້ນີ້ ໝາກຫົວເຫຼືອງ ເຊືອກພັນປາດຸກຜູກໄວ້ ແມ່ນເກືອບແມ່ນເຫຼືອແຕ່ຊື່ນັ້ນນີ້ ແລ່ນໂຕນີ້ ເກືອບແມ່ນເຫຼືອແຕ່ເຊືອກ ເຮັດ ຄັນບໍ່ຄາຕົວດຳໂຕນີ້ໄປແລ້ວ ແລ່ນໂຕນີ້ ເຮົາຊິເລີ່ມຕົ້ນໃໝ່ໜຶ່ງແລ້ວນີ້ ບໍ່ໄດ້ສອງ. ມີວຽກມີງານຫຍັງ ຫາເບິ່ງແຕ່ອ່ອນ ເອົ້າ ວ່າແຕ່ຍ່ວງຂາລົງໄອ້ອ່ອນຢູ່ນີ້ ເສີມໆໂລດ ຫຼາຍຂະໜາດ. ເລາະແຕ່ຮິມນີ້ ຝົນຕົກນີ້ກໍມີຢູ່ໂຄກ ລົງນ້ຳກໍມີໂຕນີ້ອີກ ໂພດ. ໂອ້ຍ ເຮັດຫຍັງອີກ ພັນປາດຸກນີ້ ຈັ່ງວ່າບໍ່ຢູ່ຊື່ໆແທ້ ຂັງກົບ ເຮັດແນວຂັງກົບອີກ. ໂອ້ຍ ສານກະຂອງ ສານກະຕ່າອີກແລ້ວບາດນີ້ ສານຫຍັງນີ້? ໂອ້ ສານຂອງລອຍນ້ອຍ ເປັນກະຂອງ ເປັນກະຕ່າແລ້ວນີ້. ບໍ່ທັນໄດ້ຍົມປາກ. ໂອ້ ພໍໄດ້ຂັງກົບເພິ່ນວ່າ. ພຸ້ນ ເພິ່ນເຫັນຝົນຊິຕົກ ເພິ່ນວ່າຊິເຍືອງກົບ ເພິ່ນວ່າ ເອົ້າ ເຮັດ ອັນເດ້ ມັນຮ້ອງສະໜັ່ນຖີບໂອເວກໂອເວກ ຂະໜາດເນາະ. ເລື່ອງຕົ້ມປາດຸກປົ່ນທຸກຄົນນີ້ ປາດຸກໂຕບັກໃຫຍ່ພຸ້ນນະ ຊິຕົ້ມປົ່ນ. ຝົນກໍມາອີກແລ້ວ ຝົນ ໂອ້ຍ ນ້ຳຝົນໃໝ່ເດ້ນີ້ ປານນັ້ນຍັງມີປີ້ງນະນີ້ ນີ້ ໂອ້ ໂອ້ ນີ້ ກິນນ້ຳກິນໃນກໍບໍ່ຫານ. ຝົນຕົກທຸກຄົນ ບາດນີ້ຄິດວ່າມັນຄັກ ຊິໄດ້ເດ້ພັນ. ຝົນຕົກບາດນີ້ ໂອ້ຍ ຕົ້ມປາດຸກຄືຊິກະດັນກັບບາດນີ້ແຫຼະ ກຳລັງວ່າຊິສຸກ ຝົນມາ. ໂອ້ ຫວານ ຈະໄດ້ນະຫວານ ໄປທາງໃດອີກມື້ແລງຝົນຕົກນີ້ ຖາມກົກຂາມຕົວນັ້ນບໍ່? ບ່ອນຊິນຫຼາຍໆ ບ່ອນເສື້ອນຸ່ມຫຼາຍໆຫັ້ນບໍ່? ແມ່ນ ພໍໄດ້ໄປສູບເນາະ. ໂອ້ ປາດຸກເຮົາ ເຮັດຈະໄດ້ກິນຊັ້ນເດ້ ປົ່ນ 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 ປາໂທ້ ປົ່ນປາ ໂພດເລີຍທຸກຄົນ ນີ້ແຫຼະ ສົມຊື່ພານປາດຸກ ປາດຸກກໍໄດ້ມັກ ຜົນງານພານ ຢ່າງໜ້ອຍໜຶ່ງຈະຮອດຊາວເຮືອນ ຄວາມໃຫຍ່ ເອົ້າ ນີ້ແຫຼະເຊຟ ໜຶ້ງເຂົ້າໜຶ້ງນ້ຳ ເຮັດກິນເຮັດຢາກ ປາດຸກຄູມັນອອກແຂງໆໃນເນື້ອມັນ ແຕ່ວ່າແຊບ ເອົ້າ ຈະໄດ້ ໂອ້ ຫຼໍ່ເນາະ ຈະພໍດອກ ວ່າແຕ່ຂຶ້ນພູນີ້ເມຍໂພດຫາສະໜັ່ນໂລດ ຈັ່ງຊັ້ນຈັ່ງຊີ້ ນາດເນາະ ເຂົາຫຶງກັນອັນນີ້ ຕ້ອງຂຶ້ນພູແບບເດືອນໜຶ່ງເທື່ອໜຶ່ງແມ້ ອັນນີ້ຂຶ້ນຕະຫຼອດ ເຂົາກໍຄິດຮອດແລ້ວເວົ້າ ຈັ່ງວ່າຊິປາເມຍ ໂຢ ວ່າຈັ່ງຊັ້ນ ເມຍກໍປາ ແຕ່ວ່າປາຢູ່ບ້ານ ປາວ່າຢູ່ບ້ານ ມາພູເນາະ ມາພູ ໂອ້ ຂະໜາດເນາະ ໄປບຸນພະບາດ ຜູ້ສາວຍ່າງນຳກົ້ນພຽບໃນບ່ອນຂົວ ຍົວໆບໍ່? ຖ້າວ່າຊິອັນນັ້ນກໍພໍດີຕົກໜອງນ້ຳ ໂອ້ ຄົງຂົວມັນກະເຈາະເດ້ ເຂົາກໍຍ່າງນຳກົ້ນ ໂອ້ ເດ້ ຢ້ານແລ້ວເຈົ້າຈົ່ມເລີຍ ຕັ້ງແຕ່ມາ ຝົນຕົກໃຫ້ແດ່ຕິເວົ້າ ເຮັດຈັ່ງໃດມັນເຮັດໃຫ້ລະບາດນີ້ ໂອ້ຍ ເຮັດກໍເຮັດບົນສູງ ຈົນຊິເມືອ ຈົນຊິເມືອບໍ່? ໂອ້ຍ ຝົນຕົກກໍຍັງມາສານຢູ່ອັນນັ້ນ ຖ້ຳເນາະບາດນີ້ ບໍ່ລົ້ມເລີກຈັກເທື່ອພາລະກິດຕົວນີ້ເນາະ ໂອ້ ບໍ່ໄດ້ໃສ່ຂັງກົບໄວ້ ບໍ່ໄດ້ຂັງກົບໄວ້ ໄດ້ຫຼາຍໂຕ ເອົ້າ ໃຊ້ເວລາບໍ່ໄດ້ດົນພໍປານໃດນະ ແຕ່ວັນນີ້ສານແປັບດຽວນະ ໂອ້ ນີ້ ມີແຕ່ເອົາໃສ່ ຂອງຮ້ອຍເນາະ ເອີ ແມ່ນມັດ ມັດຕົວນີ້ໄວ້ ເອີ ນີ້ນະ ເອີ ແລ້ວກໍ ເອົາຫູປາ ເຮົາບໍ່ເຊີປາກກໍໄດ້ ບໍ່ເຊີປາກ ເຮົາມັດຍົມ ຫຼາຍຂອງປີງນະ ນ້ອງໂບກນິດໜ້ອຍນະກໍຍັງມີ ຈັກມັນມາແຕ່ໃສ ນີ້ໆ ໂພດໂພ ມັນມາຕັ້ງປານໃດ ໂບກ ແຕ່ມັນບົກແຮງ ຫຼືວ່າມັນດອງແຕ່ພຸ້ນບໍ່ ແຕ່ກ່ອນມັນຊິບົກ ໂພດ ນີ້ໆໆ ໂອ້ຍ ນີ້ ໂພດວ່າຫຼາຍ ຈົນວ່າຫາຊິງົມກົບງົມຂຽດ ໂອ້ ສຽວຂະໜາດ ໂອ້ ລ້ວນແລ້ວແຫຼະ ປົ່ນປາດຸກ ສອງຖ້ວຍເລີຍ ເທົ່າກັບໂຕລະຖ້ວຍເນາະ ໂອ້ ສ່ວນຕົວນີ້ຜັກ ເອົາ ໂອ້ ແບບຊິຢືນເອົາ ເຫັນບໍ່ ບໍ່ນັ່ງ ເອົາ ເອົາ ເຂົ້າສານອາຫານແຫ້ງເຮົາ ເອົາ ນ້ອຍໆ ເອົາ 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 ລຸຍໆໆໆໆ ເອົາ ກິນ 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 ໃສ່ລະພານປາດຸກ ໃຫ້ແດ່ພານ ໃຫ້ເພິ່ນແດ່ ໃຫ້ພໍ່ແດ່ມື້ແລງ ເອີ ໂຕສີ່ຂາ ນີ້ ເອົາ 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 ກິນ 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 ເນາະ ໝໍ້ນັ້ນລົງຮ້ອຍແລ້ວພຸ້ນ ມາ ທວນມາ ກິນເຂົ້ານຳກັນບາດນີ້ ໂອ້ ບ້ານມອງເພິ່ນຍັງປະຈຳ ເບິ່ງຊິມເບິ່ງ ເຈົ້າຈະເຄັມກໍຊ່າງມັນ ບໍ່ແຕ່ເຜົາ ແຕ່ເກົ່າຄັນເຂົ້າເຄັມຂ້ອຍນີ້ພໍດີເດ້. ກິນໄດ້ຂ້ອຍ ໂອ້ ຈຸດເປື່ອຍບໍ່ ຜັກນ້ຳ ເຮັດຈັ່ງໃດວະ ຜັກນ້ຳໃນກະສອບ ໂອ້ ກິນນະພານກິນ ກິນແຫຼະ ອາໄສໄດ້ມື້ນີ້ ພາໄປນອນຖ້ຳ ມະນຸດຖ້ຳ ຕວຍມັນຄັກໆ ງານເຮົາ ສົດເອົາເລີຍ ກຳເຂົ້າໃຫຍ່ໆ ຕວຍ ເດີ ຝົນຊິລົບ ຝົນມາອີກແລ້ວ ເລັ່ງໆໆ ຊະເວີຍ ຊະເວີຍ ເອົານ້ຳຕາ ຜັກນ້ຳນີ້ກໍຄັກ ກິນກັບປົ່ນປາດຸກເຂົ້າກັນຄັກ ບໍ່ແມ່ນຢາເຂົ້າບໍ່? ແມ່ນໆ ຖ້າຢາເຂົ້ານີ້ກິນຫຍັງກໍແຊບ ຄືຈະຈຳອັນນັ້ນ ນ້ຳກິນ ນ້ຳກາເຟບາງເພດເນາະ ບັກເບິກ ຊິເຮັດໝໍ້ນຳຫາງບັກ ລະຕຳປາດຸກອັນໂລອັນນັ້ນ. ຄັນເວົ້າເລື່ອງຊິເຮັດຫາງບັກຕຳປາດຸກບໍ່ປາກ. ໂອ້ ແນວມັນນ້ອຍ ແນວມັນນ້ອຍເພິ່ນວ່າ ເອົາໄວ້ມາຝາກລູກຝາກເມຍ. ມື້ອື່ນນ້ອງມາຊິຊາຍ. ນ້ຳໄປເຂົ້າບໍ່ຫຸງເລີຍ. ໂອ້ ເນຍ ຢູ່ ວາງມາປີ້ງເບິ່ງ ປີ້ງເດີ ປີ້ງມີເບິດ ເບິດນະ. ໂອ້ ໄປ ບັດນີ້ທີມງານເຮົາກິນເຂົ້າກິນນ້ຳກໍຍ້າຍ ເອົາ ຢູ່ ເປົາຊິໂດດນ້ຳເລີຍ ໄປຖ້ຳຕົວນັ້ນແຫຼະ ຖ້ຳຊິ້ນຫຼາຍໆ ກັບເສື້ອໃນຫຼາຍໆ ພຸ້ນແຫຼະ ພໍໄດ້ໃຫ້ພານປາດຸກອັນນັ້ນ ສູດອັນນັ້ນລົມເຂົາແດ່ຈັກໜ່ອຍ ຫາດົມເທົ່ານັ້ນ. ໄປ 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 ໂອ້ ກິນເຂົ້າກຳລັງແລ້ວ ທັນພັກຜ່ອນ ເກັບເຄື່ອງເກັບຂອງຍ້າຍເລີຍ ຢ້ານຝົນຕົກ. ຍັງກະຍຸເຂົ້າໃນກະເປົານີ້ເບິດ ຝົນມາພຸ້ນແຫຼະ ໄປເອົາຈົກອອກຢູ່ພຸ້ນພຸ້ນແຫຼະ ມີຫຍັງກະຢູ່ຖ້ຳພຸ້ນແຫຼະ ໄປນອນບ່ອນສະບາຍນະທຸກຄົນ ບ່ອນທີ່ມັນສະດວກສະບາຍກວ່ານີ້. ຍາມຝົນກໍເປັນແນວນີ້ແຫຼະທຸກຄົນ ລຳບາກແດ່ຈັກໜ່ອຍ ການຫາຢູ່ຫາກິນໃນປ່າ ລຳບາກນີ້ແຫຼະ ເລື່ອງຝົນນີ້ແຫຼະທຸກຄົນ. ເອົາ ໃຈມັກ ໄປ ຄືພານປາດຸກນີ້ແຫຼະ ໄປໂດຍໃຈມັກນະນີ້ ຖ້າໃຈບໍ່ມັກກໍມາບໍ່ໄດ້ນະທຸກຄົນ. ນີ້ທຸກຄົນ ດີແຕ່ວ່າໝໍແບກດື້ປານໃດ ແຕ່ຄັນຍ່າງຢຽບ ນີ້ມັນບິນຢຽບຢູ່ນີ້. ໂອ້ ນີ້ ຟາດໂລດນະ ຈັດ ມາຢູ່ຫຍັງນີ້ ມັນແນວມັນບໍ່ຢູ່ເນາະ. ໂອ້ຍ ທາງໃຜທາງມັນ. ໂອ້ຍ ມາຢູ່ນີ້ມັນເຈັດ. ນີ້ ສາມ ປຸດ ສີ່ທ່ອນ ຫ້າຄົນ ໄປ ຮອດຖ້ຳແລ້ວທຸກຄົນ ບາດນີ້ ຄັກຢູ່ດອກຂະໜາດນີ້ ພານປາດຸກຍິ້ມຂະໜາດນີ້ ມີແຕ່ຫາຟືນມາຍ່າງໂລດ ຍ່າງເສື້ອອັນນີ້ມັນ ໂຕມັນປຽກນີ້. ເອົາ ເອົາ ໂອ້ ນີ້ ປະມານ ອີຫຍັງ ທາກ ໂອ້ຍ ຈັບອີກແລ້ວ. ແມ່ນ ມັນນີ້ເລືອດແຕກນີ້ ນີ້ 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 ຕິ່ງຢູ່ນີ້ ຫັ້ນເດ. ໂອ້ຍ ໄວວາແທ້ໆນີ້. ໄວວາໃນຄົນຂ້ອຍນີ້ແມ່ນ. ໂອ້ຍ ໂພດອີ່ຫຼີ. ແມ່ນພຸ້ນໝ່ອງຖ້ຳຕົວນັ້ນບໍ່? ເອີຍ ໂອ້ຍ ຕົກໃຈເບິດ. ຈົນມັນອັນນ່າ ຈົນມັນຕື່ນ ແນວນີ້ ໂພດ ເຮົາບໍ່ໄປດອກ ໄປເຍືອງກັນແນວນີ້ ໂພດເດ້ນາຍພານ. ໂອ້ຍ ທາງຝຣັ່ງບໍ່ມີນະ ພີ້ ບາງທີມັນເຮັດແຕ່ພານປາດຸກ ເພິ່ນໃສ່ເລືອດແສບເດ້ເພິ່ນນີ້ ໂຕທີສອງ. ໂອ້ຍ ບໍ່ ຢູ່ໃນເສື້ອ ແກ້ເສື້ອອອກ. ເອົາ ພັກຜ່ອນຈັກໜ່ອຍທຸກຄົນ ຖ້າວ່ານັ້ນເຮົາກໍຊິໄປໄຕ່ຕານະ ກັບພານໝໍ້ ແລ້ວກະພານວິນ ໄປສາມຄົນ ແລ້ວກະ ໄປແຫຼະ ພານໝໍ້ຊິພາໄປເລາະຈັກໃດແຫຼະທຸກຄົນ. ເອົາ ໂອເຄນະ ບັດນີ້ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຂໍຈົບໄວ້ສ່ຳນີ້ນະ. ຈັ່ງໃດກໍຂໍຂອບຄຸນຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ເຮົາຊິອອກໄຕ່ຕາມາແລງນີ້ ແຕ່ວ່າລະແວງນຳຕີນກໍພໍແຮງ ຈັກຊິລະແວງນຳຖາກ ຈັກຊິລະແວງນຳບັກຫຼາຍຢູ່ຢານີ້ ມັນຍາວນະ. ໂອ້ຍ ຫຼາຍຢ່າງ ຫຼາຍຢ່າງລະແວງ ຝົນຕົກຈັ່ງຊີ້ທຸກຄົນ ການຢູ່ໃນປ່ານີ້ ໂອ້ ຫຼາຍສິ່ງຫຼາຍຢ່າງ ຫຼາຍອັນຫຼາຍແນວ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ.